ລົດຕິດຕັ້ງແຕ່ພີ້ແຫຼະ ໄປພູສະແກນ ຂຶ້ນພູມັນບໍ່ໄດ້ເລີຍ. ຕ້ອງໄດ້ໃຊ້ລົດຟອດ ລົດສະແລວດຶງເນາະ. ຕິດເປັນແຖວໄປເລີຍ. ອ້າວ ມາຕັນຫຍັງຫັ້ນແລ້ວ ລົດຄັນນີ້. ໂອ້ ເຮັດໄດ້ໄປແລ້ວນີ້. ບໍ່ໄດ້ຕິແນວນີ້. ໂອ້ ບໍ່ໄດ້ ບໍ່ໄດ້ແນວນີ້ ລົດມັນມາຕັນທາງກັນໝົດ. ນີ້ໄປບໍ່ໄດ້. ໂອ້ ໄດ້ໄປທາງນີ້ເນາະ. ໄປບໍ່ໄດ້ ລົດໃຫຍ່ນີ້ມາຕັນກັນ. ເບິ່ງເອົາ ພູສະແກນບ້ານເຮົາ. ໂອ້ ຖືວ່າໄປໄດ້ແຕ່ລົດຈັກ ດຽວນີ້ລົດໃຫຍ່ໄປບໍ່ໄດ້ຈັກຄັນ. ອັບເດດລ່າສຸດເນາະ ມື້ວັນທີ 27 ມື້ນີ້ ສະພາບເສັ້ນທາງເປັນແນວໃດ ກໍຍັງເປັນແນວນັ້ນຄືເກົ່າ. ເທິງກໍລົງມາບໍ່ໄດ້ ລຸ່ມກໍຂຶ້ນໄປບໍ່ໄດ້. ໂອ້ ໝົດກັນ. ລົດຈັກນີ້ໄດ້ຢູ່ເນາະ. ປິດເບິດນີ້. ອັນຕະລາຍ ອັນຕະລາຍ ລົດມື້ນີ້ນີ້ ຄືວ່າຕັນໝົດເລີຍ ທັງລຸ່ມທັງເທິງ. ເບິ່ງຄັນນີ້ຂຶ້ນໄດ້ຢູ່. ລົດຊິລົງໄປລຸ່ມກໍບໍ່ໄດ້ ລົດຄັນໜຶ່ງຕັນໄປພຸ້ນລະ. ເທິງລົງມາຕິກໆ. ພິລຶກພິໂລ ຂະໜາດວ່າຖົມດີແລ້ວໄດ໋ນີ້. ເອົາອັນໝາກຫີນມາຫຍັງມາຖົມເລີຍ ແຕ່ວ່າມັນເປັນຂີ້ຕົມນະ ຂີ້ຕົມແບບນີ້ມັນມື່ນເນາະ ມັນມື່ນແລ້ວເຮັດໃຫ້ລົດມັນຂຶ້ນຍາກໆໜ້ອຍໜຶ່ງ. ຫຼືອີກຢ່າງໜຶ່ງ ລົດມັນມາຊ້ອນກັນນະນີ້ ຜູ້ມານຳຫຼັງມາສຽບມາສຽບມາ ມັນກໍຊ້ອນຄາກັນຢູ່ເອີຍ ໄປບໍ່ໄດ້. ເບິ່ງຄັນນີ້ມັນຂຶ້ນໄດ້ບໍ່ໄດ້.